ຜ່ານການເຄື່ອນໄຫວຈັດຕັ້ງປະຕິບັດນີ້ ນັບແຕ່ 2019 ມາເຖິງປັດຈຸບັນ ຖືວ່າທາງ ປກສ ແຂວງຈຳປາສັກ ພວກຂ້າພະເຈົ້ານີ້ກໍໄດ້ສາມາດເກັບກູ້ອາວຸດເສິກໄດ້ ມາຮອດປັດຈຸບັນນີ້ກໍໄດ້ປະມານ 468 ກະບອກ, ໃນນັ້ນມີປືນຍາວຢູ່ 65 ກະບອກ ແລະ ພວກເຮົາໄດ້ທຳການມອບສົ່ງໃຫ້ສາງກະຊວງແລ້ວ ມີປະມານ 345 ກະບອກ, ໃນນັ້ນມີປືນຍາວ 61 ກະບອກ. ຖືວ່າຢູ່ໃນຈຳນວນດັ່ງກ່າວນີ້ ພວກເຮົາຍັງໄດ້ມອບອາວຸດທີ່ໄດ້ຈາກການດຳເນີນຄະດີນີ້ເຖິງ 66 ກະບອກເນາະ, ມີປືນຍາວຫົກບອກ ແລະ ສ່ວນທີ່ເຫຼືອນີ້ກະຈຳນວນຫຼາຍສົມຄວນເນາະ, ໂດຍສະເພາະກໍປະມານໝ່ອງ 100 ປາຍກະບອກນະ ພວກເຮົາຍັງຮັກສາໄວ້ຢູ່ສາງ ປກສ ແຂວງເຮົາຢູ່ ປືນທີ່ເກັບໄດ້. ແຕ່ວ່າປັດຈຸບັນນີ້ແມ່ນປືນທີ່ຍັງຢູ່ໃນຂັ້ນຕອນຂອງການດຳເນີນຄະດີນີ້ ມີປະມານໝ່ອງ 14 ກະບອກ, ປືນຍາວສາມກະບອກ ຖືວ່າພວກເຮົາຍັງບໍ່ທັນໄດ້ສິ້ນສຸດການດຳເນີນຄະດີ ຖືວ່າເອົາມາມອບບໍ່ທັນໄດ້ຊີ້ຊະ. ຖືວ່າໂຕນີ້ຄວາມຫຍຸ້ງຍາກນີ້ເປັນຫຍັງຈັ່ງວ່າຍັງຈັດເກັບບໍ່ໄດ້ເຕັມຮ້ອຍນີ້ ກໍເນື່ອງຈາກວ່າສ່ວນໃຫຍ່ນີ້ແມ່ນປືນທີ່ເປັນການປະກອບໃຫ້ພາກສ່ວນທຸລະກິດໃນເມື່ອກ່ອນ. ອັນນີ້ໃນເມື່ອກ່ອນຫັ້ນ ສະຖານທີ່ບ່ອນດຳເນີນທຸລະກິດຂອງເຂົາເຈົ້ານີ້ ກໍມີແລ້ວໃນລາຍການໃນລິດ, ແຕ່ວ່າໃນປັດຈຸບັນນີ້ ເຫດຜົນເຂົາເຈົ້າກໍມີການຍ້າຍໄປຢູ່ຕ່າງແຂວງ ດ້ວຍເຫດຜົນທາງດ້ານທຸລະກິດເຂົາເຈົ້າແຫຼະ ແລະ ຈັ່ງຊັ້ນເຮັດໃຫ້ມີຄວາມຫຍຸ້ງຍາກໃນການຈັດເກັບ ວ່າຊັ້ນ. ກໍຖືວ່າ ກໍແນວໃດກໍຊິບໍ່ເປັນພື້ນຖານໜັກໜ່ວງອີ່ສັງດອກໃນການຈັດເກັບ, ຕ່າງແຕ່ວ່າມັນກໍຊິບໍ່ໄດ້ຕາມເວລາຊື່ໆ, ບໍ່ໄດ້ຕາມຄາດໝາຍດ້ານກຳນົດເວລາ. ຈັ່ງຊັ້ນແຫຼະ ແຜນຕໍ່ໄປພວກຂ້າພະເຈົ້າກໍ ໂດຍພາຍໃຕ້ການຊີ້ນຳນຳພາຂອງທາງກອງບັນຊາການ ປກສ ແຂວງຈຳປາສັກ ແລ້ວກໍທາງຂ້າພະເຈົ້າກໍໃນນາມໜຶ່ງໃນຄະນະກຳມະການຮັບຜິດຊອບ ກໍໄດ້ພ້ອມກັນແຫຼະ ພ້ອມກັນກັບບັນດາສະຫາຍຢູ່ໃນຄະນະອະນຸກຳມະການ ຈະຕ້ອງໄດ້ສູ້ຊົນບຸກບືນ ເຮັດໃຫ້ວຽກດັ່ງກ່າວສຳເລັດຕາມຄາດໝາຍໄດ້ 100% ເນາະ.